ເປັນຍັງໄງ ເຫງົານອນ ເຫງົານອນກັນໝົດແລ້ວບໍ່? ເອົາ ຂໍສຽງຮ້ອງເພື່ອປຸກພະລັງງານໃນໂຕໜ້ອຍໜຶ່ງກ່ອນ. ເຢ ໂອ້ ເຢ ໂອ້ ພໍດີມີສຽງດີມາແຈມນຳເນາະ. ເຈົ້າ ສະບາຍດີທຸກຄົນ ພາກບ່າຍ. ຂໍແນະນຳຕົວເອງກ່ອນເນາະ ຊື່ ວິລະສັກ ວິລະວົງ ກະເປັນ CEO ຂອງບໍລິສັດບິດຄິກ. ພວກເຮົາເປັນ ມີໃຜຮູ້ຈັກບິດຄິກແດ່? ມື້ນີ້ຫວັງວ່າກັບໄປແລ້ວຈະຮູ້ຈັກຫຼາຍຂຶ້ນເນາະ ແລ້ວກະຂໍຝາກບິດຄິກໄວ້ໃນ ເປັນໜຶ່ງໃນບໍລິການເນາະ ເພື່ອເປັນອີກທາງເລືອກໜຶ່ງ. ສຳລັບມື້ນີ້ ຂ້າພະເຈົ້າເຊື່ອວ່າຄົນທີ່ເຂົ້າມາຮ່ວມງານ Lao Blockchain Fest ຖືວ່າມີຄວາມສົນໃຈໃນເລື່ອງຂອງເທັກໂນໂລຢີບລັອກເຊນ ແລະກະເລື່ອງຂອງຄຣິບໂຕເຄີເຣນຊີ ແມ່ນບໍ່? ມີໃຜເຄີຍໃຊ້ ເຄີຍເທຣດຄຣິບໂຕແດ່? ໃຜເທຣດຢູ່? ໃຜທີ່ຍັງບໍ່ທັນໄດ້ເທຣດ ຍັງເທຣດບໍ່ເປັນ ຍັງໃຊ້ບໍ່ເປັນ? ດຽວມື້ນີ້ຈະແນະນຳ ແລ້ວຂໍອະນຸຍາດຮຽນເຊີນໄປທີ່ບູດຂອງບິດຄິກພວກເຮົານຳເນາະ. ສຳລັບມື້ນີ້ ຂ້າພະເຈົ້າຈະມາເວົ້າເລື່ອງຂອງວ່າລົງທຶນໃນຄຣິບໂຕແບບໃດໃຫ້ປອດໄພ ເພາະວ່າເວົ້າເລື່ອງຂອງການລົງທຶນໃນໂລກຂອງຄຣິບໂຕນີ້ ມັນມີຫຼາກຫຼາຍຮູບແບບ. ຄຣິບໂຕໃນໂລກນີ້ມີເປັນແສນສະກຸນ ມີເປັນແສນຫຼຽນ ເຮົາຈະເວົ້າກັນແບບຫຼຽນນັ້ນຫຼຽນນີ້ ແມ່ນບໍ່? ຫຼຽນໝາ ຫຼຽນແມວ ຫຼຽນອັນ ອີລອນ ມັສກ ກໍມີ ຫຼຽນທຣຳກໍມີ ຫຼຽນຫຍັງກໍມີ ແລ້ວເຮົາຊິລົງທຶນຕົວໃດລະ? ແລ້ວເຮົາຊິຮູ້ໄດ້ຈັ່ງໃດເນາະ? ຂ້າພະເຈົ້າຢູ່ໃນວົງການນີ້ມາຫຼາຍປີ ຂ້າພະເຈົ້າເວົ້າໄດ້ເລີຍວ່າ ຫຼຽນໃນໂລກນີ້ທີ່ວ່າມີເປັນໝື່ນເປັນແສນສະກຸນນີ້ນະ 99% ແມ່ນຕາຍແລ້ວ ແລະຄັນເຮົາໄປລົງໃນ 99% ທີ່ເປັນສ່ວນໃຫຍ່ນັ້ນ ເຮົາກໍໜ້າຈະຂາດທຶນ ຫຼືອາດຈະໄດ້ກຳໄລໃນໄລຍະສັ້ນໆ. ສະນັ້ນ ຫຼຽນຕ່າງໆ ເຮົາຄວນຈະຮູ້ຈັກພື້ນຖານເນາະ ຫຼຽນທີ່ເປັນໂຕທີ່ໜ້າເຊື່ອຖືເນາະ. ສະນັ້ນ ມື້ນີ້ຂ້າພະເຈົ້າຂໍແນະນຳແພລດຟອມຂອງພວກເຮົາເນາະ ບິດຄິກ ດາວໂຫຼດໄດ້ເນາະ iOS Android ດາວໂຫຼດໄດ້ເລີຍ. ບິດຄິກນີ້ພວກເຮົາເປັນ exchange ຫຼືວ່າສູນຊື້ຂາຍເນາະ ທີ່ວ່າໄດ້ຮັບການອະນຸຍາດ ແລ້ວກໍເປັນເຈົ້າທຳອິດຢູ່ໃນປະເທດລາວ ແລະພວກເຮົາກໍຄັດເລືອກເອົາຫຼຽນຕ່າງໆທີ່ມີຄວາມໜ້າເຊື່ອຖືເຂົ້າມາຢູ່ໃນກະດານຂອງພວກເຮົາ ເພື່ອໃຫ້ນັກລົງທຶນໄດ້ເລືອກລົງທຶນ. ຕົວໃດທີ່ມັນມີຕະຫຼາດຮອງຮັບ, ຕົວໃດທີ່ມີວອລຸມຮອງຮັບ, ຕົວໃດມີຄວາມໜ້າເຊື່ອຖື ພວກເຮົາເອົາເຂົ້າ. ແລະຖ້າວ່າຫຼຽນຕົວໃດມີບັນຫາປຶບ, ພວກເຮົາແຈ້ງລູກຄ້າທັນທີວ່າຫຼຽນຕົວນີ້ເຮົາຈະມີການຖອດອອກ ແລະເຮົາຄອນເວີດກັບຄືນໃຫ້ ເພື່ອປ້ອງກັນບໍ່ໃຫ້ຮູ້ໂຕແບບຊ້າເກີນໄປແລ້ວ ຈົນມູນຄ່າມັນເຫຼືອສູນ. ເຮົາພະຍາຍາມຫຼີກລ່ຽງບໍ່ໃຫ້ເກີດເຫດການແບບນັ້ນຂຶ້ນ. ແລະກະຖ້າວ່າເກີດເຫດການຕົ້ມຕຸນເນາະ ຕົວະກັນ ແຈ້ງທາງພວກເຮົາມາ, ພວກເຮົາສາມາດແກ້ໄຂບັນຫາໃຫ້ໄດ້ເນາະ ຖ້າຜ່ານແພລດຟອມຂອງພວກເຮົາ. ສຳລັບບໍລິສັດບິດຄິກເນາະ ແມ່ນຢູ່ພາຍໃຕ້ກຸ່ມບໍລິສັດ SMG Group ເນາະ, ໃນຫັ້ນກໍມີທະນາຄານ JDB ເນາະ ເປັນເຄືອດຽວກັນ ແລະກໍມີອີກຫຼາຍໆບໍລິສັດ. ສຳລັບໃນທຸລະກິດທີ່ກ່ຽວຂ້ອງກັບຄຣິບໂຕນີ້ ພວກເຮົາໄດ້ຮັບໃບອະນຸຍາດສອງທຸລະກິດເນາະ. ອັນທີໜຶ່ງແມ່ນບິດຄິກ, ບິດຄິກນີ້ແມ່ນເປັນ exchange ຊື້ຂາຍ ແລະອັນທີສອງ ພວກເຮົາມີອີກບໍລິສັດໜຶ່ງຊື່ວ່າ BDCM ແມ່ນເປັນເຮັດຂຸດເໝືອງ ເປັນ crypto mining. ພວກເຮົາມີເໝືອງຢູ່ຫຼວງພະບາງ. ແລ້ວກະອັນນີ້ແມ່ນພວກເຮົາໄດ້ຮັບໃບອະນຸຍາດຢ່າງຖືກຕ້ອງເນາະ ຈາກທາງທະນາຄານແຫ່ງ ສປປ ລາວ ເນາະ ມີການຮອງຮັບ ແລະກະທາງກະຊວງເຕັກໂນໂລຊີ ແລະການສື່ສານ. ພວກເຮົາເລີ່ມດຳເນີນການນີ້ໃນທ້າຍ ເຮົາໄດ້ຮັບອະນຸຍາດຕອນຕົ້ນປີ 2022 ແລ້ວກໍພວກເຮົາກຽມແພລດຟອມ ກຽມເປີດບໍລິການຕ່າງໆ ຈົນໄດ້ເປີດບໍລິການຢູ່ປະມານຊ່ວງທ້າຍປີ 2022 ທົດລອງໃຫ້ບໍລິການແບບຈຳກັດເນາະ ແບບບາງກຸ່ມ. ໃນຊ່ວງທຳອິດຂອງການເປີດບໍລິການ ຄືປີ 2022 ນັ້ນ ພວກເຮົາມີຫຼຽນຢູ່ໃນແອັບຫັ້ນນະ ມີແຕ່ 20 ສະກຸນ. ຕອນຂ້າພະເຈົ້າກຽມເປີດເນາະ ອັນນີ້ເວົ້າໃຫ້ຟັງກໍແມ່ນ ຕະຫຼາດກຳລັງມາແຮງ ຊ່ວງ 2021 ນີ້ຂຶ້ນໄປ all time high ມາ 2022 ເຮົາເປີດບໍລິການຕະຫຼາດລົງ. ຕອນນັ້ນທຸກຄົນຕັ້ງຄຳຖາມກັນໝົດວ່າ ມັນແມ່ນບໍ່? ບໍ່ແມ່ນມັນຕາຍແລ້ວບໍ່? ແຕ່ພວກເຮົາ ຍ້ອນວ່າເຮົາຮູ້ຈັກມັນມາແຕ່ດົນ ແລະ ເຮົາເຊື່ອໝັ້ນໃນພື້ນຖານຂອງເທັກໂນໂລຢີ ເຮົາມີຄວາມໝັ້ນໃຈວ່າຕະຫຼາດມັນບໍ່ຕາຍ. ແລະ ກໍແມ່ນແທ້ ປີ 2024 ມັນຈະມີຮອບວຽນຕົວໜຶ່ງທີ່ເອີ້ນວ່າ Bitcoin Halving ເນາະ. ເຮົາເຊື່ອໝັ້ນວ່າຮອດຮອບ Bitcoin Halving ດຽວຕະຫຼາດມັນກັບມາ. ພວກເຮົາກໍປັບປຸງ ແລະ ກໍກຽມຄວາມພ້ອມກັນມາຕະຫຼອດ ຈົນກັບມາເນາະ ປີ 2024 ຖືວ່າຕະຫຼາດກັບມາຄຶກຄື້ນຄືນ. ແລະ ຈາກທີ່ພວກເຮົາມີຫຼຽນຢູ່ 20 ສະກຸນ ປັດຈຸບັນພວກເຮົາມີ 200 ກວ່າຫຼຽນຢູ່ໃນກະດານໃຫ້ລູກຄ້າເທຣດ. ກໍຖືວ່າຄ່ອນຂ້າງໃກ້ຄຽງກັບແພລດຟອມໃຫຍ່ໆທີ່ຢູ່ຕ່າງປະເທດ. ອາດຈະບໍ່ຫຼາຍທໍ່ຂອງເຂົາເຈົ້າເນາະ ເພາະວ່າເຂົາເຈົ້າເຮັດມາກ່ອນຫຼາຍ, ແຕ່ວ່າຂອງເຮົາ 200 ກວ່າຫຼຽນນີ້ກໍຖືວ່າຄ່ອນຂ້າງຄົບໃນຫຼຽນທີ່ເປັນທີ່ນິຍົມ. ແລະກະປັດຈຸບັນພວກເຮົາມີຫຼາຍຟັງຊັນເນາະ, ດຽວຂ້າພະເຈົ້າຈະໂຊໃຫ້ເບິ່ງ. ກ່ອນຈະໄປໂຊມີຟັງຊັນຫຍັງແດ່ ຂໍເວົ້າວ່າລັກສະນະຂອງບໍລິສັດພວກເຮົານີ້ເນາະ, ເຮົາອາດຈະພາຍນອກເບື້ອງໜ້າ ເຮົາອາດຈະເບິ່ງວ່າ ເອີຍ ກໍເປັນແອັບແບບທົ່ວໄປນີ້ແຫຼະ. ແຕ່ວ່າເບື້ອງຫຼັງຂອງພວກເຮົາແລ້ວ ເນື່ອງຈາກວ່າເຮົານີ້ນະ ເປັນສ່ຳໆກັບສະຖາບັນການເງິນແຫ່ງໜຶ່ງ, ສະນັ້ນໂຄງສ້າງຂອງບໍລິສັດເຮົາກໍຈະມີຄ່ອນຂ້າງຄົບຖ້ວນ ເພາະວ່າເຮົາຖືເງິນລູກຄ້າເດ້, ລູກຄ້າມາລົງທຶນຢູ່ໃນແພລດຟອມພວກເຮົາ. ສະນັ້ນເຮົາກໍຕ້ອງມີຮັບປະກັນເລື່ອງຂອງການຈັດການ, ການບໍລິຫານຕ່າງໆເນາະ. ສະນັ້ນຕາມລະບຽບພວກເຮົາເປັນສະຖາບັນການເງິນນ້ອຍອັນໜຶ່ງເນາະ ທີ່ມີໂຄງສ້າງຄ່ອນຂ້າງຄົບຖ້ວນເນາະ ຕາມສະຖາບັນການເງິນ. ອັນນີ້ແມ່ນໂລໂກ້ຂອງ BitClick. ຂໍເວົ້າທີ່ໄປທີ່ມາໂລໂກ້ໜ້ອຍໜຶ່ງເນາະ, ບໍ່ໄດ້ແຊດົນລະ. ຕອນຄິດຊື່ ພວກເຮົາໄດ້ໂຈດ ນັ່ງປຶກສາກັນ ໄດ້ໂຈດມາວ່າ ຢາກໄດ້ໂຕອັກສອນອັລຟາເບັດທີ່ຢູ່ອັນດັບຕົ້ນໆແດ່. ແຕ່ຄິດຫາຄຳວ່າຊິເອົາໂຕ A ເນາະ, ຊິເອົາໂຕ A ຄິດຫາວ່າຊິໃຊ້ຊື່ໃດກໍຄິດບໍ່ອອກ. ບໍ່ໄດ້ໂຕ A ຫຍັບລົງມາໂຕໜຶ່ງເປັນໂຕ B. B ກໍເລີຍເຮັດເລື່ອງຄຣິບໂຕນີ້ຕ້ອງບິດຂຶ້ນກ່ອນໝູ່ຢູ່ລະ. ກໍເລີຍເອົາບິດມາ ເພາະວ່າບິດແມ່ນຫຍັງ? ບິດແມ່ນຫົວໜ່ວຍພື້ນຖານຂອງຄອມພິວເຕີ ແລະ ບິດກໍແມ່ນຄຳວ່າບິດ ຄືຊື່ນຳໜ້າຂອງຄຳວ່າບິດຄອຍ. ບິດຄອຍແມ່ນຫຼຽນຄຣິບໂຕໂຕທຳອິດຂອງໂລກເນາະ. ແລ້ວກໍຄວິກ ຄວິກນີ້ກໍເອົາມາຈາກຄຳວ່າໄວ, ຄຣິບໂຕມັນໂອນໃຫ້ກັນໄວເດ້, ແຕ່ວ່າເຮົາມາຂຽນເປັນ ຂຽນແບບບໍ່ຖືກເນາະ, ບໍ່ຖືກໄວຍາກອນອັງກິດ, ຂຽນເປັນ QIK. QIK ນີ້ເວລາເຮົາແນມກັບຫຼັງ ມັນເບິ່ງຄ້າຍໆກີບ KIP. ກໍເລີຍເປັນກິມມິກໜ້ອຍໜຶ່ງເອົາມາຕັ້ງ. ອັນນີ້ແມ່ນແພລດຟອມຂອງພວກເຮົາ. ເຮົາມີເຂົ້າຜ່ານເວັບໄດ້, ເຂົ້າຜ່ານແອັບໄດ້, ດາວໂຫຼດໄດ້. ຟັງຊັນປັດຈຸບັນຂອງພວກເຮົາເນາະ, ເຮົາມີຟັງຊັນຫຼັກໆ ກໍຄືເຮົາເປັນ exchange, ເຮົາເປັນກະດານເທຣດ, ເຮົາມີ spot trade. ຮູ້ຈັກ spot trade ເນາະ? ແມ່ນຄືເຮົາຊື້ຄຳນີ້ແຫຼະ, ກະຊື້ຕອນລາຄາມັນຖືກ, ເຮົາຖືໄວ້. ສົມມຸດຊື້ບິດຄອຍ, ເຮົາກໍຖືບິດຄອຍໄວ້. ເວລາລາຄາມັນຂຶ້ນ, ເຮົາຂາຍອອກ, ເຮົາກໍມີກຳໄລ. ຄັນມັນລົງເດ ເຮັດຈັ່ງໃດ? ລົງກໍໄປຂາຍອອກຫວາ? ນັກລົງທຶນບ້ານເຮົານີ້ແປກເນາະ, ຕອນລົງລະຂາຍ, ຕອນຂຶ້ນລະຊື້. ທຳມະດາຕອນລົງເນຍ ເຮົາຕ້ອງຊື້ເພີ່ມແມ່ນຕົວະ, ເພາະວ່າຕອນນີ້ເຮົາຖືລາຄານີ້ຢູ່ ແລ້ວລາຄາມັນລົງ. ຄັນເຮົາຊື້ໃນມູນຄ່າເທົ່າເກົ່ານີ້ ເຮົາຈະໄດ້ຫຼຽນທີ່ມັນຫຼາຍຂຶ້ນນະ. ເຮົາຈະເບິ່ງຄົນລະມຸມມອງກັນ, ແຕ່ວ່າຄົນບ້ານເຮົານີ້ ຄັນມັນລົງລະແຫ່ຂາຍ, ຄັນກຳລັງຂຶ້ນລະແມ່ນແຫ່ຊື້ເນາະ. ອັນນີ້ກໍຄືສະປອດ ກໍຊື້ຖືໄວ້ ມີລາຄາຂຶ້ນຂາຍມີກຳໄລ. ແລ້ວກໍພວກເຮົາມີຟັງຊັນທີ່ເປັນຟິວເຈີເທຣດເນາະ. ຟິວເຈີເທຣດນີ້ມັນຈະເປັນເທຣດສັນຍາແບບມີຕົວຄູນ. ສົມມຸດໃສ່ເງິນເຂົ້າໄປ 100 ແຕ່ເຮົາຄູນ 10 ຄູນ 20 ເນາະ. ອັນນີ້ສາຍຊິງເນາະ, ສຳລັບສາຍຊິງ. ແລ້ວກະເຮົາມີຟັງຊັນທີ່ເປັນຄອນເວີດນະ. ຢູ່ໃນກະດານຂອງພວກເຮົານີ້ ເຮົາໃຊ້ຄູ່ແພຫຼັກເປັນຫຼຽນສະເຕເບິລຄອຍທີ່ຊື່ວ່າ USDT. ຮູ້ຈັກ USDT ເນາະ? ສະນັ້ນເວລາທີ່ເຮົາຈະເຕີມພອດເຂົ້າໄປ ເຮົາຕ້ອງຊື້ USDT ກ່ອນ. ກະພວກເຮົາຜູກ ແອັບພວກເຮົາຜູກກັບບັນຊີ JDB ເນາະ, ກີບ ບາດ ໂດລາ ຕັດໄດ້ເລີຍເນາະ, ກີບ ບາດ ໂດລາ ຕັດຊື້ USDT. ຫຼັງຈາກໄດ້ USDT ແລ້ວ ເອົາ USDT ໄປເທຣດ ຊື້ບິດຄອຍ ຊື້ຫຍັງກະຢ່າ, ກຳໄລແລ້ວຂາຍອອກມາ, ກຳໄລແລ້ວຂາຍອອກມາ USDT, ເອົາ USDT ກັບມາເຊລອອກໃຫ້ພວກເຮົາໄດ້ເງິນເຂົ້າບັນຊີເລີຍ, ບໍ່ຕ້ອງໄປຜ່ານຕົວກາງ ຫຼືບໍ່ຕ້ອງໄປ P2P ກັນເນາະ, ໄດເຣັກເຂົ້າບັນຊີໄດ້ເລີຍ ກີບ ບາດ ໂດລາເນາະ. ອັນນີ້ຜູກໄດ້ສາມບັນຊີເລີຍ. ແລະກະພວກເຮົາມີ wallet ເນາະ, ຫຼຽນພວກເຮົາຢູ່ໃນກະດານພວກເຮົານີ້ມີຫຼາຍກວ່າ 200 ສະກຸນ ແລະກະໂຕ Bitkick Wallet ພວກເຮົາກະຮອງຮັບ network ຂອງ blockchain ນີ້ຫຼາຍກວ່າ 60 network ເນາະ, ສາມາດໂອນໄປ hardware wallet ໂອນໄປແພລດຟອມອື່ນ ໂອນໄປກະດານອື່ນໄດ້ ໂອນໄປໂອນມາໄດ້ໝົດເນາະ. ຄ່າທຳນຽມກະຕາມມາດຕະຖານເປັນຄ່າແກັສທົ່ວໄປ ໂອນໄດ້ສະດວກເນາະ. ອັນນີ້ກະເວົ້າໄປມາແລ້ວ ແລ້ວກະນອກຈາກນັ້ນ ລູກຄ້າທີ່ສະໝັກແອັບພວກເຮົາ ເຮົາກະມີຟັງຊັນທີ່ເປັນພວກ referral ເນາະ, ເຮົາແນະນຳໝູ່ຕໍ່ ເຮົາຈະໄດ້ຄ່າສ່ວນແບ່ງຄ່າທຳນຽມທີ່ໝູ່ເທຣດ. ອັນນີ້ກະສາມາດແນະນຳຕໍ່ໆໝູ່ກັນໄດ້ເນາະ, ໝູ່ເທຣດຫຼາຍ ເຮົາກະແຮ່ງໄດ້ຫຼາຍ. ແລ້ວກະເຮົາມີ VIP ໂປຣແກຣມ, VIP ໂປຣແກຣມກະຄືວ່າຄັນເຮົາເທຣດຮອດວອລຸມທີ່ເພີ່ມຂຶ້ນ ເຮົາມີ VIP 10 ລະດັບເນາະ, ວອລຸມຫຼາຍ ແຮ່ງວອລຸມຫຼາຍ ຄ່າທຳນຽມແຮ່ງຖືກເນາະ, ຄ່າທຳນຽມຫຼຸດລົງ ຫຼຸດລົງ ທັງຟິວເຈີ ທັງສະປອດ. ແລ້ວກະປັດຈຸບັນໂຕແອັບພວກເຮົານີ້ຮອງຮັບຫຼາຍກວ່າ 20 ພາສາທົ່ວໂລກເລີຍ. ແລ້ວກະເຮົາມີຟັງຊັນ ດຽວຂ້າພະເຈົ້າຈະແນະນຳ ມີຟັງຊັນລູກຫຼິ້ນໃໝ່ເນາະ, ໃຜທີ່ຢາກໃຊ້ບອດ ຢາກໃຊ້ຫຍັງເທຣດ. ອັນນີ້ແມ່ນພາສາ ອັນນີ້ຕົວຢ່າງ ເວລາເປີດບັນຊີເນາະ, ໃຜສົນໃຈຢາກສະໝັກແອັບ Bitkick ມື້ນີ້ ດາວໂຫຼດໄດ້ເລີຍ, ດາວໂຫຼດແລ້ວໄປສອບຖາມຢູ່ທາງບູດຂອງພວກເຮົາກະໄດ້ວ່າ ເອະ ສະໝັກຈັ່ງໃດ? ຕາມມາດຕະຖານຂອງແອັບ Exchange ເລີຍ, ເຮົາສະໝັກເຂົ້າມາແລ້ວກະເຮົາຕ້ອງ KYC ເນາະ, ເຊິ່ງວ່າລະບົບ KYC ຂອງແອັບຂອງເຮົາກະຈະເປັນແບບອັດຕະໂນມັດ, ຖ່າຍຮູບທຸກຢ່າງແຈ້ງ ໃສ່ຂໍ້ມູນຖືກຕ້ອງ ບໍ່ເກີນ 1 ນາທີສຳເລັດ. ບໍ່ເກີນ 1 ນາທີສຳເລັດ. ຄັນໃຜບໍ່ສຳເລັດພາຍໃນ 1 ນາທີ ສະແດງວ່າມີບັນຫາ, ອາດຈະຖ່າຍຮູບບໍ່ແຈ້ງເນາະ, ອາດຈະຖ່າຍຮູບບໍ່ແຈ້ງ ຫຼື ປ້ອນຂໍ້ມູນບໍ່ຄົບຕ່າງໆ. ອັນນີ້ແມ່ນຟັງຊັນຊື້ USDT ຂາຍ USDT ເຂົ້າບັນຊີເນາະ, ເຮົາກະສາມາດກົດໄດ້ເລີຍ USDT ຢາກໄດ້ເທົ່າໃດ ກະກົດເຂົ້າໄປ ແລ້ວກະໂອນຕັດເງິນຢູ່ທາງບັນຊີ JDB ເລີຍ. ສະບາຍງ່າຍໆເນາະ, ເປີດບັນຊີ JDB ຜູກກັບແອັບ Bitkick ມື້ນີ້ໃຊ້ໄດ້ເລີຍທັນທີ ບໍ່ຕ້ອງເສຍເວລາ. ເຮົາຮອງຮັບກີບ ບາດ ໂດລາເນາະ. ແລ້ວກະອັນນີ້ແມ່ນ Bitkick Wallet ເນາະ, Bitkick Wallet ຮອງຮັບຫຼາຍກວ່າ 50-60 network ສາມາດໂອນໄປໄດ້ໝົດ. ແລ້ວກະ wallet ຂອງພວກເຮົາແມ່ນພວກເຮົາໃຊ້ບໍລິການເນາະ ຈາກຜູ້ໃຫ້ບໍລິການ Crypto Wallet ແລະກະເປັນບໍລິການ Custody ທີ່ວ່າອັນດັບຕົ້ນໆຂອງໂລກເນາະ, ສະນັ້ນຈະມີຄວາມປອດໄພເນາະ. ແລ້ວກະບາງຄົນອາດຈະຕັ້ງຄຳຖາມວ່າ ເອີຍ ໂອນມາເກັບໄວ້ນີ້ ຄີເຮົາຊິບໍ່ຫຼຸດບໍ? ບໍລິສັດຮັກສາຄວາມປອດໄພໄດ້ສ່ຳໃດ? ໂຕນີ້ເຮົາໃຊ້ບໍລິການທີ່ແບບວ່າທັອບຂອງໂລກ ທີ່ exchange ໃຫຍ່ໆທົ່ວໂລກໃຊ້ຄືກັນໝົດເນາະ, Binance ກະໃຊ້ OKX ກະໃຊ້ Bitkick ເຮົາກະໃຊ້ແບບດຽວກັນ ມາດຕະຖານດຽວກັນເລີຍເນາະ. ສະນັ້ນຮັບປະກັນໄດ້ວ່າຫຼຽນຂອງທ່ານທີ່ຢູ່ໃນກະເປົາພວກເຮົາມີຄວາມປອດໄພເນາະ. ອັນນີ້ແມ່ນຄ່າທຳນຽມເນາະ, ເຊິ່ງໂຕນີ້ມັນຈະປ່ຽນແປງໄປຕາມ traffic ຂອງ network ເນາະ, ອັນນີ້ສາມາດເບິ່ງ real time ຈາກແອັບ ຈາກເວັບພວກເຮົາດີກວ່າ. Spot trade ເນາະ, ຄູ່ pairing ຢູ່ໃນກະດານພວກເຮົາ ຂ້າພະເຈົ້າເວົ້າໄປແລ້ວວ່າຮອງຮັບ USDT ເນາະ, ແລ້ວກະພວກເຮົາມີຟັງຊັນທີ່ເປັນ DCA bot. ອັນນີ້ແມ່ນຕົວຢ່າງຂອງ DCA. ຮູ້ຈັກ DCA ບໍ່? ໃຜຮູ້ຈັກ DCA ແດ່? DCA ຂ້າພະເຈົ້າເຊຍໃຫ້ DCA ຄຳ DCA Bitcoin ຮັບປະກັນບໍ່ຂາດທຶນເນາະ, DCA ນີ້ບໍ່ຂາດທຶນ. ຄືມື້ນີ້ Bitcoin ລົງນີ້ ມື້ນີ້ງານເຮົາເປີດ Bitcoin ລົງເຫຼືອ 85,000 ຄົນ DCA ນີ້ມີແຮງເລີຍ ເພາະວ່າຈ່າຍເງິນສ່ຳເກົ່າ ແຕ່ໄດ້ Bitcoin ຫຼາຍຂຶ້ນ ມາສະສົມໄວ້. ແອັບຂອງພວກເຮົາມີຟັງຊັນ DCA ເຮົາຕັ້ງບອດໄດ້ເລີຍວ່າເຮົາຊິໃຫ້ມັນຊື້ມື້ລະເທື່ອ ຫຼື ຊົ່ວໂມງລະເທື່ອ ຫຼື ອາທິດລະເທື່ອ ຫຼື ເດືອນລະເທື່ອ ຕັ້ງໄດ້ເລີຍ. ໃນເດືອນໜຶ່ງນີ້ຊິໃຫ້ມັນຊື້ມື້ໃດ? ເອົາມື້ວັນທີ 30 ເບາະ ເງິນເດືອນອອກ ແລະ DCA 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 ຊື້ໃຫ້ອອໂຕ້ເລີຍ. ຕັ້ງໄດ້ເນາະ. ອັນນີ້ແມ່ນຟັງຊັນທີ່ພວກເຮົາຢາກແນະນຳ ເພາະວ່າຮູ້ວ່າສິ່ງທີ່ຍາກສຸດຂອງການ DCA ນີ້ແມ່ນຫຍັງ? ແມ່ນຄວາມສະໝ່ຳສະເໝີ. ຄັນເຮົາເຮັດເອງແມນນວນນີ້ ຮອດເດືອນມາ ໂອ້ ຂ້ອຍກົດຊື້ຫຼືຍັງ? ບາງເດືອນກະ ໂອ້ຍ ເອົາເງິນໄວ້ໄປເຮັດອັນອື່ນດີບໍ່? ບໍ່ຢາກຊື້. ມັນເຮັດໃຫ້ຂາດຄວາມສະໝ່ຳສະເໝີ. ຄັນຂາດຄວາມສະໝ່ຳສະເໝີ ການ DCA ມັນກະຈະບໍ່ຄ່ອຍໄດ້ຜົນ. ສະນັ້ນ ເຮົາກະເລີຍມີຟັງຊັນໂຕນີ້ເນາະ ບອດ DCA ເລີຍ. ອັນນີ້ຟິວເຈີເນາະ ແລະໃນຟັງຊັນຂອງຟິວເຈີເທຣດນີ້ ພວກເຮົາມີໂຕນີ້ ສຳລັບຜູ້ຂີ້ຄ້ານ ເຮົາມີຟັງຊັນອໍໂຕ້ເທຣດເດີເນາະ. ອັນນີ້ຈະເປັນຟິວເຈີເທຣດເນາະ ອໍໂຕ້ເທຣດເດີກໍຄືວ່າເຮົາຈະມີກົນລະຍຸດທີ່ວິເຄາະຈາກອິນດິເຄເຕີ ວິເຄາະຈາກ AI ແລ້ວແນະນຳໃຫ້ວ່າ ເອີຍ ຫຼຽນນີ້ມັນເປັນເທຣນຂາຂຶ້ນ ຫຼືເທຣນຂາລົງ, ຈຸດເຂົ້າຄວນຢູ່ໃສ, ຈຸດເທກໂປຣຟິດຢູ່ໃສ ຫຼືຈຸດສະຕັອບລອສຢູ່ໃສ. ທຸກການເທຣດຕ້ອງມີເທກໂປຣຟິດ ຕ້ອງມີສະຕັອບລອສ. ບໍ່ແມ່ນທຸກຄັ້ງທີ່ເຮົາເທຣດມັນຈະຖືກທາງຕະຫຼອດ. ຄັນຖ້າວ່າບໍ່ຖືກທາງ ເຮົາຕ້ອງຮູ້ຈັກຈຸດທີ່ເຮົາຄວນຈະພໍ ເຮົາຄວນຈະອອກເນາະ. ອັນນີ້ຄືການບໍລິຫານຄວາມສ່ຽງທີ່ດີເນາະ. ສະນັ້ນ ຕົວລະບົບອໍໂຕ້ເທຣດເດີພວກເຮົານີ້ກໍມີຈຸດແນະນຳວ່າ ເຂົ້າປະມານນີ້ເດີ, ຄັນເຂົ້າໄດ້ມັນຄວນຈະເທກໂປຣຟິດປະມານນີ້ ຫຼືຄັນຖ້າມັນຜິດທາງ ຄວນຈະສະຕັອບລອສຢູ່ຈຸດນີ້. ສະນັ້ນເຮົາຄວນມີຄວາມຮູ້ເນາະ ເລື່ອງສະຕັອບລອສ ເລື່ອງເທກໂປຣຟິດ ແລ້ວເຮົາເລືອກວ່າເຮົາມັກກົນລະຍຸດຕົວໃດ ໃສ່ເງິນເຂົ້າໄປແລ້ວມັນເທຣດໃຫ້ເລີຍ. ອັນນີ້ມີຟັງຊັນ ແຕ່ວ່າເຮົາບໍ່ໄດ້ເຄລມວ່າກຳໄລ 100% ເດ້ເນາະ. ມີຄວາມສ່ຽງທຸກກົນລະຍຸດ, ບໍ່ມີກົນລະຍຸດຕົວໃດຊະນະ 100%. ທຸກກົນລະຍຸດມີຄວາມສ່ຽງ, ເຮົາຕ້ອງຕິດຕາມຂໍ້ມູນ, ເຮົາຕ້ອງອັບເດດສະພາບຕະຫຼາດ. ອັນນີ້ເຮົາມີເທຣດດິ້ງບອດເນາະ, ເທຣດດິ້ງບອດ ສາມາດເຮັດກຣິດບອດໄດ້, ສາມາດສ້າງຄີ API ແລະໃຊ້ບອດທາງນອກມາເຊື່ອມໄດ້. ເຮົາມີຂອງລາວ IT Dev ເພິ່ນເຮັດເຮັກເນາະ 8 ເຮັກ ຢູ່ທາງຫຼັງຫັ້ນ ສີເຫຼືອງໆດຳໆຫັ້ນ ຂອງເພິ່ນຈະເປັນເທຣດດິ້ງບອດ ເອົາຕົວນັ້ນມາປລັກເຂົ້າ API ແລ້ວໃຫ້ມັນເທຣດໃຫ້ໄດ້. ກ່ອນສ່ຳທ້າຍ ກ່ອນເວລາຊິໝົດ ຂ້າພະເຈົ້າຢາກ ຫຼາຍຄົນອາດຈະຮູ້ຈັກ DCA ອາດຈະເບິ່ງວ່າ DCA ຄຳ ແຕ່ຂ້າພະເຈົ້າເຊຍໃຫ້ DCA ບິດຄອຍ ແຕ່ບໍ່ໄດ້ໝາຍຄວາມວ່າ 100% ເອົາມາລົງນີ້ເນາະ ເຮົາຕ້ອງແບ່ງກະຈາຍຄວາມສ່ຽງຫຼາຍໆບ່ອນ. ແຕ່ວ່າເຮົາມາເບິ່ງຜົນຕອບແທນຂອງການ DCA ບິດຄອຍ. ຕອນນີ້ບິດຄອຍມັນລົງລະ. ກ່ອນໜ້ານີ້ ຕອນປະມານເດືອນ 6 ຕອນປະມານເດືອນ 6 ຫວ່າງກາງປີ ພວກເຮົາຈັດງານບິດຄອຍພິດຊາເດ ແລ້ວມື້ນັ້ນໂຊກດີເນາະ ເຮົາຈັດບິດຄອຍພິດຊາເດ ມື້ນັ້ນລາຄາບິດຄອຍອໍລທາມໄຮພໍດີ ຂຶ້ນມາເປັນແສນ ຕອນນັ້ນໜ້າຈະ 120,000 ເນາະ ຂຶ້ນມາອໍລທາມໄຮ 120,000. ແລະທຸກຄັ້ງທີ່ຫຼຽນຂຶ້ນມາອໍລທາມໄຮ ຈະມີຄົນມາຖາມ ອ້າຍ ຊື້ຕອນນີ້ທັນບໍ່? ແມ່ນບໍ່? ຄ້າຍໆຄືຄຳຄືກັນເນາະ ຄຳອໍລທາມໄຮປັບ ຊື້ຕອນນີ້ທັນບໍ່? ທຸກຄົນຈະຖາມຕອນລາຄາມັນຂຶ້ນ ເພາະວ່າເວລາມັນຂຶ້ນນີ້ມັນເປັນຂ່າວ ໃຜກໍໂພສຫາ. ຄັນມີຄົນມາຖາມວ່າຊື້ຕອນນີ້ທັນບໍ່? ຕອບບໍ່ໄດ້. ເພາະເຮົາບໍ່ຮູ້ວ່າມັນຂຶ້ນຮອດຕອນນີ້ ມັນຍັງຊິຂຶ້ນຕໍ່ບໍ່ ຫຼືມັນຊິລົງ. ຄືຈາກມື້ນັ້ນມາຮອດມື້ນີ້ 120,000 ມັນກໍລົງມາເທົ່າໃດ? ມື້ນີ້ເຫຼືອ 80,000 ປາຍ ແມ່ນບໍ່? ແຕ່ວ່າວິທີທີ່ດີທີ່ສຸດແມ່ນການ DCA. ສະນັ້ນ ຂ້າພະເຈົ້າບໍ່ສາມາດຕອບໄດ້ວ່າຕອນມັນ 120,000 ນີ້ ຊື້ຕອນນັ້ນທັນບໍ່? ບໍ່ຮູ້. ແຕ່ວ່າຂ້າພະເຈົ້າຂໍຍົກຕົວຢ່າງວ່າ ຊັ້ນເຮົາກັບໄປເບິ່ງຕອນທີ່ມັນອໍລທາມໄຮຮອບກ່ອນ. ຮອບທີ່ມັນອໍລທາມໄຮຄັ້ງກ່ອນໜ້ານີ້ແມ່ນປີ 2021 ບິດຄອຍຂຶ້ນຈາກປະມານ 10,000 ເນາະ ມັນແລ່ນກ່ອນໜ້ານີ້ 2019 2020 ມັນຢູ່ປະມານ 10,000 11,000 12,000 2021 ມັນໂດດຂຶ້ນມາເປັນ 60,000 ປາຍ ເກືອບ 70,000 ເນາະ ຄິດເອົາຈາກໝື່ນຕົ້ນໆ ໂດດຂຶ້ນມາເປັນເກືອບ 70,000. ຕອນທີ່ມັນອໍລທາມໄຮ 70,000 ນະ ກໍມີຄົນຖາມຄືກັນ ຊື້ຕອນນີ້ທັນບໍ່? ຄັນໃຜຊື້ຕອນນັ້ນເນາະ ມັນລົງມາເຫຼືອ 15,000 ຕອນປີ 2022 2023 ລົງມາເຫຼືອ 15,000 ໂອ້ ເຈັບໂຕເດ້. ແຕ່ວ່າຄັນຖ້າເຮົາ DCA ເນາະ ເຮົາຈະບໍ່ເຈັບໂຕ. ອັນນີ້ຂ້າພະເຈົ້າຈຳລອງຍ້ອນກັບໄປ 5 ປີກ່ອນ. ສົມມຸດວ່າເຮົາ DCA ບິດຄອຍເດືອນລະ 100 ໂດລາ, ເດືອນລະ 100 ໂດລາ, ເລີ່ມເດືອນ 10 ປີ 2020. ຕອນນັ້ນລາຄາບິດຄອຍຍັງຕ່ຳໆຢູ່ ຂຶ້ນມາ, ຕອນມັນຂຶ້ນມາລາຄາອໍລທາມໄຮ 2021 ເຮົາຈະໄດ້ລາຄາສະເລ່ຍມາຕະຫຼອດ. ເຮົາຊື້ຕອນເດືອນ 10 ປີ 2020 ມາຮອດເດືອນ 5 ປີ 2025 ເປັນໄລຍະເວລາ 56 ເດືອນ ຫຼື 5 ປີພໍດີ. ເຮົາຈະລົງທຶນທັງໝົດຢູ່ 5,600 ໂດລາ 56 ເດືອນເດ້ ເດືອນລະ 100. ເຮົາຈະຖືບິດຄອຍຢູ່ປະມານ 0.172 ແລະ ຕີມູນຄ່າ ນະຕອນເດືອນ 5 ປີ 2025 ເນາະ ເຮົາຈະໄດ້ຢູ່ ຄັນເຮົາຂາຍອອກມາ ເຮົາຈະໄດ້ຢູ່ 14,500 ໂດລາ ເກືອບສາມເທົ່າ. ອັນນີ້ຄື performance ຂອງການ DCA ບິດຄອຍ. ສະນັ້ນຕອນນີ້ມີຄົນຖາມວ່າ ຕອນມັນ 100,000 ນີ້ ເຮົາຊື້ທັນບໍ່? ຂ້າພະເຈົ້າຕອບເລີຍ ບໍ່ຮູ້. ແຕ່ວ່າຄັນ DCA ໄປຕັ້ງແຕ່ມື້ນີ້ໄປອີກ 3 ປີ 4 ປີ ຂ້າພະເຈົ້າຮັບປະກັນວ່າກຳໄລແນ່ນອນ. ສະນັ້ນຢາກເຊຍວ່າການລົງທຶນແບບທີ່ປອດໄພທີ່ສຸດ ແລະກະເກັບຮັກສາມູນຄ່າໃຫ້ເຮົາໄດ້ດີທີ່ສຸດ ຄືການຊື້ແບບສະເລ່ຍ ແລະ ສະສົມໄປເລື້ອຍໆ. ຊັບສິນພວກນີ້ບໍ່ວ່າຈະເປັນຄຳ ຫຼື ບິດຄອຍ ມັນມີໂອກາດທີ່ມັນຈະເຕີບໂຕຂຶ້ນຕະຫຼອດ ແລ້ວມັນຮັກສາມູນຄ່າໃຫ້ເຮົາໄດ້ເນາະ. ຂ້າພະເຈົ້າມັກອັນຄຳເວົ້າຂອງອັນ ບໍ່ຮູ້ມີໃຜເປັນ FC ອາຈານຕັ້ມບໍ່? ອາຈານຕັ້ມບິດຄອຍເນີເນາະ ລາວເວົ້າວ່າຈັ່ງຊີ້ ທ້ອນບິດຄອຍນະ ບໍ່ເຮັດໃຫ້ເຮົາລວຍເນາະ. ຄັນມີຄົນຖາມວ່າທ້ອນບິດຄອຍນີ້ລວຍບໍ່? ຕອບໄດ້ເລີຍວ່າບໍ່ຮູ້ ຫຼື ອາດຈະບໍ່ລວຍ, ແຕ່ວ່າທີ່ແນ່ນອນແມ່ນເຮັດໃຫ້ເຮົາບໍ່ທຸກນະ. ອັນນີ້ຂໍຝາກໄວ້ສ່ຳນີ້ ຂໍຂອບໃຈ. ເຈົ້າ ຂໍຂອບໃຈມາຍັງທ່ານ ວິລະສັກ ວິລະວົງເນາະ ຜູ້ອຳນວຍການໃຫຍ່ບໍລິສັດບິດຄິກຈຳກັດຜູ້ດຽວເນາະ ທີ່ໄດ້ມາແບ່ງປັນຂໍ້ມູນອັນເປັນປະໂຫຍດສຳລັບຜູ້ໃດທີ່ກຳລັງສຶກສາເບິ່ງໃນເລື່ອງຂອງການລົງທຶນກ່ຽວກັບຄຣິບໂຕເຄີເຣນຊີຫຍັງຕ່າງໆຊີ້ເນາະ ກໍສາມາດສອບຖາມໂອ້ລົມກັບເພິ່ນ.